ະບາຍດີທ່ານຜູ້ຊົມ, ມາພົບກັບຂ້າພະເຈົ້າມື້ນີ້ ຈະພາທ່ານຜູ້ຊົມນີ້ມາຮັບຊົມການຫຍິບປັກຜັກແສ່ວຂອງພີ່ນ້ອງ ຫຼືວ່າສະຫະພັນແມ່ຍິງບ້ານປາກຄາໄມ້ເນາະ, ເປັນຊົນເຜົ່າອາຄາ ນຸກຸຍເນາະ. ມື້ນີ້ເປັນໂອກາດດີທີ່ວ່າໄດ້ມາບ້ານປາກຄາໄມ້ ແລ້ວກໍໄດ້ເຫັນຊາວບ້ານເອື້ອຍນ້ອງແມ່ຍິງກຳລັງຫຍິບປັກຜັກແສ່ວ ດ້ວຍຄວາມປານີດຂອງເອື້ອຍນ້ອງແມ່ຍິງເຜົ່າອາຄາ. ຊຶ່ງຈະເປັນແນວໃດນັ້ນ ໄປຮັບຊົມລວດລາຍການຫຍິບປັກຜັກແສ່ວເລີຍເນາະ. ສະບາຍດີນ້ອງສາວ, ຊື່ຫຍັງນໍ? ກາເປີ. ຊື່ກາເປີ. ອາຍຸຈັກປີແລ້ວ? 16 ປີ. ຮຽນຫ້ອງຫຍັງ? ມ.5. ຮຽນຢູ່ຫ້ອງ ມ.5 ເນາະ, ກຳລັງຮຽນໜັງສືຢູ່ ແຕ່ວ່າສາມາດຫຍິບປັກຜັກແສ່ວໄດ້ເນາະທ່ານຜູ້ຊົມ. ຊື່ຫຍັງນໍ? ຂໍຢູ່. ຊື່ຂໍຢູ່. ລວດລາຍການຫຍິບປັກຜັກແສ່ວນີ້ງົດງາມຫຼາຍ. ໃຊ້ເວລາຈັກມື້? ຫ້າຫົກມື້ຊັ້ນແຫຼະ. ຫ້າຫົກມື້ໄດ້ຜືນໜຶ່ງເນາະ. ຖືວ່າເກັ່ງຫຼາຍ. ລວດລາຍຈະແຕກຕ່າງກັນໄປເນາະ. ລວດລາຍການຫຍິບປັກອັນຜັກແສ່ວຂອງອາຄານຸກຸຍກັບອາຄາຄືສໍນີ້ ໃຫ້ສັງເກດຢູ່ບ່ອນໃດລວດລາຍຫັ້ນ? ລອງອະທິບາຍຄວາມແຕກຕ່າງຂອງຊຸດເຜົ່າອາຄານຸກຸຍກັບອາຄາຄືສໍໃຫ້ຟັງແດ່. ການຫຍິບປັກຜັກແສ່ວຂອງອາຄາຄືສໍກັບອາຄານຸກຸຍນີ້ແຕກຕ່າງກັນຢູ່ບ່ອນໃດ? ນຸກຸຍ ມາເມຍຢູ່ ເທມາກູ ຜູ້ຊ່ວຍຫາເລາະ ເຮັດກະເດ ເຮັດສະພາຍພັນນີ້ຫຼວດດາແນ່ ຍມຍາຊິ ຍມຍາເຢດອແນ່ ມາກູ ງານຸເລາະ ມາເມຍ ເຮັດແຕ່ມາງານຸກູ ຜູ້ຊ່ວຍ ຊ່ວຍຢູ່ຕົວນີ້ ເຮັດໃຫ້ເມຍງາໂຕ ຍມຍາ ໃຫ້ເມຍແຕ່ມາໂຕ ໃຫ້ເມຍໂຕ ເມຍໂຕ. ແຕກຕ່າງກັນຢູ່ບ່ອນອັນລວດລາຍເນາະ. ງາອາຄາເລາະ ໃຫ້ເມຍແຕ່ມາເນາະ ງານຸເລາະ ເມຍມາໂບ ໃຫ້ຢູ່ມາດາ ເຮັດແຕ່ມາດາ ຜູ້ຊ່ວຍຫາເລາະ ຍມຍາ ໃຫ້ຢູ່ຜູ້ດາ ຍມຍາ. ໂອ້ ຜູ້ຊໍນີ້ເງິນຫັ້ນຈຶ່ງຍາວມາເນາະ ສະແດງວ່າເນາະ. ຍາວ ອັນນີ້ເຫັນກ່ອນໄດ້ ອັນນີ້ກໍເຫັນໄດ້. ອັນນີ້ກໍອາຄານຸນີ້ ອາຄານຸນີ້ເຮັດກ່ອນ ນີ້ເຮັດກ່ອນ ນ້ອຍໄປນີ້ ລວດລາຍຫັ້ນນ້ອຍກວ່າອາຄາຄືສໍເນາະ. ແລ້ວກໍເງິນຫັ້ນກໍຈະນ້ອຍກວ່າຂອງອາຄາຄືສໍເນາະ. ອາຄາຄືສໍນີ້ເງິນຫັ້ນຈະໃສ່ຫຼາຍແລ້ວກໍຍາວເນາະ. ກິນເຂົ້າພາສາອາຄານີ້ເວົ້າແນວໃດ? ອໍ ຈ້າ. ສະບາຍດີນີ້ເວົ້າແນວໃດ? ຍໍມືເມຍ ຍໍມືເມຍ. ອໍ ສະບາຍດີພາສາອາຄາແປວ່າຍໍມືເມຍ. ຫຍິບແສ່ວນີ້ເວົ້າຈັ່ງໃດພາສາອາຄານີ້? ດຽວນີ້ກຳລັງຫຍິບປັກຜັກແສ່ວຢູ່ ອັນນີ້ເວົ້າຈັ່ງໃດ? ກູແງກູແລະ. ຫື? ກູແລະ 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 ກູແລະ. ແມ່ແສ່ວນີ້ເວົ້າຈັ່ງໃດ? ແມ່ແສ່ວ ສໍແລ້ວແຕ່ວ່າເນາະ ສໍ ສໍແລ້ວແຕ່ວ່າເນາະ ສໍ ມີສໍແລ້ວ ມີສໍແປວ່າແມ່ແສ່ວ. ນ້ອງສາວນີ້ເວົ້າແນວໃດ? ອາຍີ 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 ນ້ອງສາວ. ເອື້ອຍນີ້ເວົ້າແນວໃດ? ອາປະ ອາປະ ອາປະ. ແມ່ດູ? ອາມະ ອາມະ. ພໍ່ດູ? ອາດະ ອາດະ. ໂອ້ ອາດະແປວ່າພໍ່ເນາະ. ລູກຊາຍນີ້ເວົ້າຈັ່ງໃດ? ລູກຊາຍ ຢາໂຍ ຫື? ຢາໂຍລາວຕາ ຢາໂຍລາວຕາ. ໂອ້ ຢາໂຍລາວຕາ. ລູກສາວນີ້ ລູກສາວດູ? ຢາມີ ຢາມີແປວ່າລູກສາວ. ມື້ນີ້ຮຽນໜ້ອຍໜຶ່ງເນາະ ມື້ໜ້າມາແລ້ວກໍຊິມາຮຽນອີກໜ້ອຍໜຶ່ງ.